ຂ່າວດີ ຫຼວງພະບາງ ຄວ້າອັນດັບໜຶ່ງ ສະຖານທີ່ທ່ອງທ່ຽວທີ່ດີທີ່ສຸດໃນອາຊີ ຈາກການຈັດອັນດັບຂອງ Lonely Planet. ສະບາຍດີ FC ທຸກທ່ານ, KPN Media ສະແດງຕາມຍິນດີກັບການອັບເດດ ແລະ ຈັດອັນດັບການທ່ອງທ່ຽວ. ຖືເປັນເລື່ອງທີ່ໜ້າຍິນດີ ແລະ ພາກພູມໃຈແກ່ຫຼວງພະບາງ, ເປັນການສ້າງຄວາມພາກພູມໃຈໃຫ້ກັບພີ່ນ້ອງຊາວລາວທົ່ວປະເທດ ເມື່ອ Lonely Planet ສື່ທ່ອງທ່ຽວຊື່ດັງລະດັບໂລກ ໄດ້ເປີດເຜີຍລາຍຊື່ 22 ສະຖານທີ່ທ່ອງທ່ຽວທີ່ດີທີ່ສຸດໃນອາຊີ. ຊຶ່ງຜົນປາກົດວ່າ ຫຼວງພະບາງ ເມືອງມໍລະດົກໂລກຂອງລາວເຮົາ ໄດ້ຮັບການໂຫວດໃຫ້ຢູ່ໃນອັນດັບທີໜຶ່ງ. ຈາກຂໍ້ມູນດັ່ງກ່າວ ສະແດງໃຫ້ເຫັນເຖິງສະເໜ່ອັນເປັນເອກະລັກຂອງຫຼວງພະບາງ ທີ່ສາມາດເອົາຊະນະເມືອງທ່ອງທ່ຽວໃຫຍ່ໆໃນອາຊີໄດ້, ໂດຍອັນດັບຕົ້ນໆມີດັ່ງນີ້: ໜຶ່ງ ຫຼວງພະບາງ, ສອງ ບາງກອກ, ສາມ ນະຄອນວັດ ກຳປູເຈຍ, ສີ່ ຮອຍອັນ ຫວຽດນາມ, ຫ້າ ຫອມພູຮຸນຊາ ປາກີສະຖານ. ເປັນຫຍັງຫຼວງພະບາງຈຶ່ງຄອງໃຈນັກທ່ອງທ່ຽວ ຈົນໄດ້ຮັບອັນດັບໜຶ່ງຂອງການຈັດອັນດັບຄັ້ງນີ້? ຫຼວງພະບາງບໍ່ພຽງແຕ່ເປັນເມືອງມໍລະດົກໂລກທີ່ໄດ້ຮັບການຮັບຮອງຈາກຢູເນສໂກເທົ່ານັ້ນ, ແຕ່ຍັງເຕັມໄປດ້ວຍວັດວາອາຮາມທີ່ສວຍງາມ, ສະຖາປັດຕະຍະກຳທີ່ປະສົມປະສານລະຫວ່າງສິລະປະລ້ານຊ້າງ ແລະ ຍຸກອານານິຄົມຝຣັ່ງຢ່າງລົງຕົວ. ນອກຈາກນີ້ ຍັງມີກິດຈະກຳທີ່ເປັນເອກະລັກເຊັ່ນ ການຕັກບາດເຂົ້າໜຽວໃນຕອນເຊົ້າ, ຕະຫຼາດມືດ ແລະ ແຫຼ່ງທ່ອງທ່ຽວທຳມະຊາດທີ່ສວຍງາມຢ່າງນ້ຳຕົກຕາດກວາງຊີ ແລະ ພູສີ. ການຈັດອັນດັບຄັ້ງນີ້ຖືເປັນສັນຍານທີ່ດີໃນການດຶງດູດນັກທ່ອງທ່ຽວຕ່າງຊາດເຂົ້າມາທ່ຽວລາວເພີ່ມຂຶ້ນ, ພ້ອມທັງເປັນການຢືນຢັນວ່າປະເທດລາວມີແຫຼ່ງທ່ອງທ່ຽວທີ່ສວຍງາມລະດັບໂລກທີ່ບໍ່ຄວນພາດ. ຫຼວງພະບາງນັບໄດ້ວ່າມີສະເໜ່ທີ່ຄອງໃຈນັກທ່ອງທ່ຽວໄດ້ດ້ວຍຫຼາຍປັດໄຈທີ່ປະສົມປະສານກັນຢ່າງລົງຕົວ, ຊຶ່ງສ່ວນໃຫຍ່ມາຈາກການເປັນເມືອງມໍລະດົກໂລກຂອງຢູເນສໂກ ທີ່ຍັງຄົງຮັກສາຄວາມເປັນເອກະລັກໄວ້ໄດ້ເປັນຢ່າງດີ. ສາຍພົວພັນລະຫວ່າງວັດທະນະທຳ, ປະຫວັດສາດ ແລະ ທຳມະຊາດ. ສະຖາປັດຕະຍະກຳທີ່ເປັນເອກະລັກ, ຫຼວງພະບາງມີຄວາມງົດງາມຂອງການປະສົມປະສານກັນລະຫວ່າງສະຖາປັດຕະຍະກຳລາວແບບດັ້ງເດີມ ເຊັ່ນ ວັດວາອາຮາມທີ່ງົດງາມ, ເຮືອນໄມ້ແບບລາວ ກັບສະຖາປັດຕະຍະກຳແບບຝຣັ່ງອິນໂດຈີນ ທີ່ໄດ້ຮັບການອະນຸລັກໄວ້ຢ່າງດີ, ເຮັດໃຫ້ເມືອງມີຄວາມສວຍງາມ ແລະ ມີກິ່ນອາຍຂອງອະດີດ. ຈຸດໃຈກາງທາງພຸດທະສາສະໜາ ເປັນສູນກາງທາງພຸດທະສາສະໜາທີ່ສຳຄັນຂອງລາວ. ການໄດ້ເຫັນພິທີຕັກບາດເຂົ້າໜຽວຍາມເຊົ້າຂອງພະສົງສາມະເນນ ເປັນພາບທີ່ສັກສິດ ແລະ ເປັນສິ່ງທີ່ນັກທ່ອງທ່ຽວຢາກມາສຳຜັດ. ທຳມະຊາດທີ່ສົດງົດງາມ, ເມືອງຕັ້ງຢູ່ແຫຼມທີ່ແມ່ນ້ຳຂອງ ແລະ ແມ່ນ້ຳຄານມາບັນຈົບກັນ, ໂດຍມີພູຜາປ່າໄມ້ອ້ອມຮອບ, ເຮັດໃຫ້ມີທັດສະນີຍະພາບທີ່ສະຫງົບງຽບ ແລະ ສາມາດເດີນທາງໄປທ່ຽວສະຖານທີ່ທຳມະຊາດທີ່ສວຍງາມໄດ້ຢ່າງສະດວກ ເຊັ່ນ ນ້ຳຕົກຕາດກວາງຊີ ທີ່ມີນ້ຳສີຂາວມໍລະກົດ, ພູສີ ສຳລັບການຂຶ້ນໄປຊົມວິວຕາເວັນຂຶ້ນຕາເວັນຕົກ, ຖ້ຳຕິງ ທີ່ເຕັມໄປດ້ວຍພະພຸດທະຮູບ. ວິຖີຊີວິດທີ່ສະຫງົບງຽບ ແລະ ການພັກຜ່ອນຢ່ອນໃຈ. ຈັງຫວະຊີວິດທີ່ຊ້າ, ຫຼວງພະບາງເປັນເມືອງທີ່ບໍ່ມີຄວາມວຸ່ນວາຍຄືກັບເມືອງໃຫຍ່ໃນອາຊີຕາເວັນອອກສຽງໃຕ້, ບໍ່ມີຕຶກສູງ, ບໍ່ມີໄຟສັນຍານຈະລາຈອນຫຼາຍ, ເຮັດໃຫ້ຮູ້ສຶກເຖິງຄວາມສະຫງົບ ແລະ ການພັກຜ່ອນຢ່າງແທ້ຈິງ. ການເດີນທາງທີ່ສະດວກສະບາຍ, ການຍ່າງ ຫຼື ຂີ່ລົດຖີບຊົມເມືອງເກົ່າທີ່ຖືກອະນຸລັກໄວ້ ເປັນກິດຈະກຳທີ່ນິຍົມ, ເຮັດໃຫ້ສຳຜັດກັບບັນຍາກາດຂອງເມືອງໄດ້ຢ່າງໃກ້ຊິດ. ຕະຫຼາດກາງຄືນເປັນແຫຼ່ງລວມສິນຄ້າຫັດຖະກຳທີ່ເປັນເອກະລັກ ແລະ ອາຫານພື້ນເມືອງລາວທີ່ແຊບຊ້ອຍ. ສະຫຼຸບແລ້ວ, ສະເໜ່ຂອງຫຼວງພະບາງແມ່ນການລວມຕົວຂອງປະຫວັດສາດທີ່ຖືກຮັກສາໄວ້ເປັນຢ່າງດີ, ວັດທະນະທຳທາງພຸດທະສາສະໜາທີ່ເຂັ້ມແຂງ, ຄວາມງົດງາມຂອງສະຖາປັດຕະຍະກຳແບບປະສົມປະສານ ແລະ ທຳມະຊາດທີ່ອ້ອມຮອບ, ພ້ອມດ້ວຍວິຖີຊີວິດທີ່ຊ້າ ແລະ ສະຫງົບງຽບ, ຊຶ່ງສິ່ງເຫຼົ່ານີ້ດຶງດູດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຫຼົງຮັກເມືອງນີ້.